ແລ້ວເຈົ້າກໍໄດ້ ສະບາຍດີ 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 ຈັ່ງໃດເນາະ? ໂອ້ ດຽວນີ້ ອັນທາງນ້ອງເຂີຍເພິ່ນກຳລັງອັນນັ້ນເດີ ໂອ້ ຊິເທຕາລາງ ໂອ້ ເພື່ອວ່າ ນີ້ເນາະ ໃຫ້ມີການຢູ່ເຢັນເປັນສຸກ ບັນດາອ້າຍນ້ອງເນາະ ບັນດາອ້າຍນ້ອງຫຼາຍຄົນ ມາເຮັດວຽກຊ່ວຍແຫຼະ ເພິ່ນມາເຮັດວຽກຊ່ວຍກັນ ໂອ້ ເຈົ້າຂອງເພິ່ນກໍເລີຍຫາໝູມາລ້ຽງ ເພື່ອເປັນສ້າງສັນໃນການອອກແຮງງານລວມ ການຊ່ວຍເຫຼືອວ່າຊັ້ນຊະ ແບບພື້ນບ້ານເຮົາເນາະ ແບບບ້ານໆນີ້ແຫຼະ ສາມັກຄີກັນ ອັນຈັ່ງໃດພໍ່ໃຫຍ່ນີ້? ໂອ້ຍ ຂ້ອຍກໍມາເຮັດນີ້ແຫຼະ ເຖົ້າແລ້ວ ເຂົາໃຫ້ມາຈັດມາເຮັດນັ້ນນີ້ແຫຼະ ຄົວໝູຄົວໝາ ເຈົ້າບໍ່ໄດ້ກ້ອຍປູນນຳເຂົາບໍ່? ບໍ່ ບໍ່ໄດ້ກ້ອຍປູນນຳເພິ່ນດອກ ບໍ່ ເ ພິ່ນບໍ່ໃຫ້ເຮັດກ້ອຍປູນ ມັນໜັກ ພວກໜຸ່ມນ້ອຍເຂົາເຮັດ ອັນ ຊື້ເທົ່າໃດໝູນີ້? ໂອ້ ໝູນີ້ບໍ່ແພງເດ້ ທາງບ້ານເຮົານີ້ ເທົ່າໃດນະ? ຊ່ຳນີ້ລາຄາລ້ານປາຍເດ້ນີ້ ລ້ານເທົ່າໃດ? ລ້ານຫ້າເທົ່ານັ້ນເດ້ນີ້ ບັກໃຫຍ່ເນາະ ຈັ່ງວ່າແຖວອື່ນເດີ ແຖວນີ້ນີ້ກໍພໍມີຢູ່ ແຕ່ວ່າກໍບໍ່ມີເລີຍ ມັນຫຼາຍຂະໜາດເນາະ ຫຼາຍຢູ່ ບໍ່ທຳມະດາບໍ່ລະ ໂອ້ ກໍສ່ຳ ໂອ້ ມັນກໍມີມັນແຫຼະ ໝູຈີນມັນມັກຄືຫຍັງກິນນ້ຳມັນ ຈີນບໍ່ມັກເດ້ ຫວຽດເດ້ເວີຍ ຈ້ອຍ ຫວຽດມັກນ້ຳມັນ ຈີນກໍມັກນ້ຳມັນ ແຕ່ວ່າຈີນຢູ່ບ້ານເຮົາ ຫຼືວ່າມັນຊິເອົາແຕ່ນ້ຳມັນ ອັນລະຫາບເຈົ້າ ໂອ້ຍ ມີແມ່ພຽງເອົາແຕ່ນ້ຳມັນໄດ້ ໝູບໍ່ມີຫຳ ຈະເປັນບໍ່ເຮັດໝາເພຍນີ້ ຮະ? ເປັນແລ້ວເວີຍ ເຮັດໝາເພຍກໍໄດ້ ລອງເບິ່ງ ເຮັດກ້ອຍ ອັນ ຄັ້ນໝາກນາວ ອັນລະກະອັນນັ້ນບໍ່? ໄດ້ ໄດ້ ເປັນບໍ່? ໄດ້ ບັດຊັ້ນກະ ເຮັດໄປນັ້ນແຫຼະ ກໍວ່າເປັນນັ້ນແຫຼະ ເອົາໃຈຖືກປາກໝູຈັກບໍ່? ຖືກແລ້ວຟອນເນາະ ປາດໄວຂະໜາດເນາະ ໄວເລີຍ ເຄີຍເຮັດຢູ່ໄດ໋ໝູນີ້ ເນາະ ຈວດໆມື້ນີ້ເນາະ ຊິໄດ້ຮ້ອງເພງຢູ່ດອກເນາະ ໄດ້ຮ້ອງແລ້ວ ນີ້ເດ້ນັກຮ້ອງ ນັກຮ້ອງ ນັກຮ້ອງເກົ່າ ນັກຮ້ອງເກົ່າ ໂອ້ ໄດ້ຈັກກ້ອນເດ້ເນາະ ຊິຮ້ອງບໍ່ເພງ ເພິ່ນວ່າເພິ່ນຊິຮ້ອງຈັກ ຕອບບໍ່ໄດ້ ກ້ອນສອງກ້ອນນີ້ແຫຼະ ຕອບບໍ່ໄດ້ ບາງທີກໍຮ້ອງ ໂອ້ຍ ມັນຊິລີລາ ຖ້າເບິ່ງບັນຍາກາດມັນເຂົ້າກ່ອນ ເພິ່ນວ່າ ອັນນີ້ເດີພີ່ນ້ອງເດີ ຖືວ່າເພິ່ນໄດ້ມາຂໍຫາເຫື່ອແຮງອ້າຍນ້ອງເຮົາເນາະ ມາເທພື້ນເນາະ ຖືວ່າທີມງານຊ່າງເຮົາມາຊ່ວຍເຫຼືອກັນ ນີ້ເດ້ ກຳລັງກຽມ ເພິ່ນກຳລັງປະສົມປູນເນາະ ຈັ່ງໃດຈານລຽບ ຈັ່ງໃດ ເທພື້ນ ເທພື້ນ ໂອ້ ອ້າຍນ້ອງ ໃຫ້ອ້າຍນ້ອງກິນ ອ້າຍນ້ອງມາຊ່ອຍ ຂາໝູ ຂາໝູ ໂອ້ ຮ້ອງບໍ່ເພງມື້ນີ້ ຮ້ອງ ຮ້ອງ ເມົາໜຶ່ງ ເມົາໜຶ່ງ ເມົາໜຶ່ງເນາະ ຄັກໆໆ ຫົວໜ້າຟາມງົວເພິ່ນກໍມາເດີ ຫົວໜ້າຟາມງົວເດ້ນີ້ ເຂົ້າໄປ ຊິກິນບໍ່ໝູ ຫົວໜ້າຟາມງົວ ເອົາໄປນຳ ເຂົາຈະຖືບໍ່ໄດ້ເດ້ ໂອ້ຍ ເອົາໄປ ຄັກເວີຍ.